ສະບາຍດີ, ພົບກັບລາຍການລຸງໂอ๊ດຂີ້ໂມ້ເນາະ. ສຳລັບມື້ນີ້ລຸງໂอ๊ດຈະມາເວົ້າເລື່ອງບາແຄມເນາະ, ເຊິ່ງຈະເຫັນໂລໂກ້ຢູ່ຂ້າງຫຼັງຫຼາຍໆ ບາແຄມ, ເຊິ່ງເຮົາຈະມາຮູ້ຈັກກັນວ່າບາແຄມນີ້ແມ່ນອີ່ຫຍັງ, ເພາະວ່າຫຼາຍຄົນກໍຍັງຖາມມາຢູ່ເນາະ. ຄວາມຈິງແລ້ວບາແຄມເຮັດໄປແລ້ວສາມເທື່ອເນາະ, ທີ່ກຳລັງຈະເຮັດມານີ້ກໍແມ່ນເທື່ອທີສີ່ແລ້ວ, ແຕ່ວ່າກໍຍັງບໍ່ເຄລຍເນາະ. ມີຂໍ້ມູນຫຼາຍເນາະ, ມີຄົນຂຽນບົດຄວາມໄປແລ້ວ, ມີວິດີໂອອອກມາແລ້ວເນາະວ່າບາແຄມແມ່ນອີ່ຫຍັງ, ແຕ່ວ່າລຸງໂອດກໍຍັງຊິມາເວົ້າໃຫ້ຟັງອີກວ່າບາແຄມແມ່ນອີ່ຫຍັງເນາະ ແທ້ໆເນາະ. ໃນຄວາມເປັນຈິງແລ້ວ ບາແຄມຫັ້ນໝາຍຄວາມວ່າການສຳມະນາຢ່າງບໍ່ເປັນທາງການເນາະ, ເຊິ່ງວ່າເປັນການສຳມະນາທີ່ວ່າບໍ່ໄດ້ກຳນົດຫົວຂໍ້ມາກ່ອນ. ຄືທຳມະດາສຳມະນາທີ່ເປັນທາງການແມ່ນຈະມີອົງກອນໃດໜຶ່ງ ຫຼືວ່າມີເຈົ້າພາບຜູ້ໃດຜູ້ໜຶ່ງເປັນຜູ້ຈັດແມ່ນບໍ່? ແລ້ວຫຼັງຈາກນັ້ນກະຜູ້ຄົນກໍຈະມາຮ່ວມໂດຍມີ ເຂົາເຈົ້າເອີ້ນຫຍັງ ອາເຈນດາເນາະ ຫຼືວ່າມີຕາຕະລາງຄັກແນ່ວ່າຈັກໂມງຊິເຮັດອີ່ຫຍັງ ແລ້ວຜູ້ໃດຊິເວົ້າອີ່ຫຍັງ ຜູ້ບັນລະຍາຍແມ່ນໃຜເນາະ. ແຕ່ວ່າບາແຄມນີ້ຕ່າງເນາະ ເພາະວ່າບາແຄມນີ້ຈະເປັນງານສຳມະນາທີ່ບໍ່ເປັນທາງການ ກໍຄືຈະມີທີມງານ ຫຼືວ່າຜູ້ທີ່ວ່າຈັດງານ ແລ້ວລວມໂຕກັນໂດຍເປັນອາສາສະໝັກເນາະ. ລະຫຼັງຈາກນັ້ນກຳນົດມື້ ກຳນົດສະຖານທີ່ ຫຼັງຈາກແລ້ວປະກາດອອກໄປໃຫ້ສັງຄົມຮູ້ວ່າ ເຮົາຊິມີງານບາແຄມ ແລ້ວຜູ້ທີ່ຈະມາເວົ້າເນາະ ກໍຄືຜູ້ທີ່ເຂົ້າຮ່ວມງານ ຫຼືວ່າຜູ້ທີ່ຈະມາຟັງເນາະ ແມ່ນຄົນທີ່ມາຈາກທຸກສາລະທິດເນາະ ເບິ່ງມາຈາກທົ່ວໂລກ ມາຈາກໃສກໍມີ. ເຊິ່ງບາແຄມມັນເປັນງານລະດັບສາກົນເນາະ. ຄວາມຈິງແລ້ວບາແຄມມາຈາກຕ່າງປະເທດ ມາຈາກຫຼາຍໆປະເທດທີ່ເຂົາເຈົ້າເຮັດກັນຢູ່ແລ້ວ ແຕ່ວ່າລາວເຮົາຫາກະເຮັດຄັ້ງນີ້ເປັນຄັ້ງທີສີ່ເນາະ. ນັ້ນແຫຼະເນາະ. ແລ້ວບັດນີ້ຖາມວ່າຫົວຂໍ້ໃຜກຳນົດ? ຫົວຂໍ້ກໍຄືຜູ້ທີ່ຈະມາເຂົ້າຮ່ວມ. ສົມມຸດວ່າຜູ້ທີມຄະນະຈັດງານ ຫຼືວ່າຜູ້ອາສາສະໝັກປະກາດອອກໄປແລ້ວວ່າ ເຮົາຊິຈັດງານໃນວັນທີ 25 ເດືອນ 10 ປີ 2014 ເນາະ ເຊິ່ງເປັນກຳນົດທີ່ຍັງບໍ່ເປັນທາງການຂອງປີນີ້ຢູ່ເນາະ. ເຮົາບອກໄປແລ້ວວ່າຊິເປີດມື້ນັ້ນປຶບ ຊິຈັດງານມື້ນັ້ນປຶບເນາະ ຜູ້ເຂົ້າຮ່ວມຕື່ນໂຕເອງ ຫຼືວ່າຜູ້ທີ່ເຂົາເຈົ້າເຄີຍໄປງານບາແຄມ ເຂົາເຈົ້າກໍຈະຕື່ນໂຕເອງວ່າ ອຸ້ຍ ຂ້ອຍຊິໄປບາແຄມ ຂ້ອຍມີຫົວຂໍ້ຫຍັງຊິເວົ້າວະ ອຸ້ຍ ຂ້ອຍຊິໄປບາແຄມ ຂ້ອຍຊິໄປຟັງອີ່ຫຍັງດີມື້ນີ້ ປີນີ້ ຈັ່ງຊີ້ເນາະ. ສະນັ້ນແລ້ວ ຄືຢູ່ຕ່າງປະເທດ ເຂົາເຈົ້າຈະຕື່ນໂຕເອງວ່າ ເຂົາເຈົ້າຄວນຈະເວົ້າອີ່ຫຍັງ ເຂົາເຈົ້າມີອີ່ຫຍັງດີ ເຂົາເຈົ້າຢາກແຊອີ່ຫຍັງ. ເຊິ່ງຫົວຂໍ້ບໍ່ຈຳກັດເນາະ ພຽງແຕ່ວ່າຫົວຂໍ້ນັ້ນບໍ່ໃຫ້ແຕະຕ້ອງຕໍ່ກົດໝາຍບ້ານເມືອງ ຫຼືແຕະຕ້ອງຕໍ່ບຸກຄົນອື່ນເນາະ. ເຊິ່ງເວົ້າໄດ້ໝົດ ຕັ້ງແຕ່ເລື່ອງໄອທີ ຈົນຮອດເລື່ອງກະສິກຳ ເລື່ອງແພດ ເລື່ອງໝໍ ເລື່ອງຊີໂບຊີເບ ເວົ້າໄດ້ໝົດເລີຍ. ເຊິ່ງບາແຄມຢູ່ບ້ານເຮົາກະມີຄົນເຂົ້າຮ່ວມຫຼາຍເນາະ. ຄວາມຈິງແລ້ວກະເປັນງານທີ່ປະສົບຜົນສຳເລັດພໍສົມຄວນ. ມີຄົນເຂົ້າຮ່ວມຫຼວງຫຼາຍ ແຕ່ວ່າຍັງບໍ່ຫຼາຍເທົ່າທີ່ຄວນ. ຫົວຂໍ້ຍັງຈະຈຸ້ມຢູ່ນຳເລື່ອງໄອທີ ແຕ່ວ່າຢາກໃຫ້ມີຫົວຂໍ້ທີ່ຫຼາກຫຼາຍເນາະ. ເຊິ່ງປີກາຍນີ້ ປີ 2013 ເນາະ ມີຫົວຂໍ້ທີ່ຫຼາກຫຼາຍ ແຕ່ວ່າປີນີ້ຢາກໃຫ້ມີຫຼາກຫຼາຍອີກ ໂດຍສະເພາະວຽກງານທີ່ມັນບໍ່ແມ່ນໄອທີປານໃດຫັ້ນນະເນາະ ກໍຄືຢາກໃຫ້ໄປຮ່ວມ ຢາກໃຫ້ຄົນທີ່ວ່າບໍ່ກ່ຽວກັບໄອທີໄປຮ່ວມໄດ້ ຫຼືວ່າໄປເຜີຍແຜ່ວຽກງານທີ່ຕົວເອງເຮັດຢູ່ ເພື່ອໃຫ້ສັງຄົມ ຫຼືວ່າເພື່ອໃຫ້ຄົນອື່ນໄດ້ຮັບຮູ້ນຳ. ເຊິ່ງຜ່ານມາຄົນເຂົ້າໃຈວ່າມັນເປັນສະເພາະໄອທີ ມີແຕ່ຄົນໄອທີທີ່ໄປເນາະ. ທີ່ຈິງແລ້ວມັນບໍ່ແມ່ນເນາະ. ກະສິກຳກໍໄປເວົ້າໄດ້ເນາະ ຫຼືວ່າການກໍ່ສ້າງເນາະ ອອກແບບການ ໂອ້ ສຳມາປິ ໄປເວົ້າໄດ້ໝົດ. ເຊິ່ງຫົວຂໍ້ທີ່ຈະເວົ້າສາມາດໄປແຈ້ງຢູ່ມື້ນັ້ນເລີຍ ບອກວ່າຂ້ອຍຊິເວົ້າເລື່ອງນີ້ເນາະ ໄປຂຽນຕິດໄວ້ໃນກະດານ ແລ້ວຈະມີຄົນມາໂຫວດເນາະວ່າຫົວຂໍ້ໃດໜ້າສົນໃຈ ແລ້ວທີມງານກໍຈະຈັດຫ້ອງໃຫ້ຂອງຜູ້ເຈົ້າຂອງຫົວຂໍ້ໄປເວົ້າເນາະ. ຮັບປະກັນເນາະ ປີນີ້ 2014 ນີ້ ມີຫົວຂໍ້ທີ່ຫຼາກຫຼາຍແນ່ນອນ ໂດຍສະເພາະແມ່ນຫົວຂໍ້ທີ່ແປກໃໝ່ກໍຄືເລື່ອງກ່ຽວກັບວິທະຍຸເນາະ ຂ້າພະເຈົ້າຈະເວົ້າເອງເນາະ. ສະນັ້ນ ຜູ້ໃດທີ່ຍັງບໍ່ເຄີຍໄປເນາະ ຫຼືຜູ້ທີ່ເຄີຍໄປແລ້ວ ຜູ້ທີ່ບໍ່ເຄີຍໄປໃຫ້ໄປຮ່ວມ ຫຼືໃຫ້ກຽມຫົວຂໍ້ໄປເວົ້າເນາະ. ຜູ້ທີ່ເຄີຍໄປແລ້ວຫັ້ນ ໃຫ້ກຽມຫົວຂໍ້ໄປເວົ້ານຳເນາະ ບໍ່ແມ່ນວ່າໄປຢ່າງດຽວ ໄປແຊກັນເນາະ. ໂອ້ ຢ່າລືມ ບາແຄມມີຂອງກິນຟຣີເນາະ ມີເສື້ອຟຣີເນາະ ແຕ່ວ່າມັນກໍຂຶ້ນກັບປັດໄຈ ເພາະວ່າບາງເທື່ອຫັ້ນ ຄັນຫາສະປອນເຊີບໍ່ໄດ້ ບໍ່ມີຜູ້ສະໜັບສະໜູນ ກໍຄືຊິບໍ່ຟຣີ. ສະນັ້ນແລ້ວ ຜູ້ໃດຢາກປະກອບສ່ວນກັບງານບາແຄມເນາະ ເຊັ່ນວ່າ ຢາກເປັນຜູ້ສະໜັບສະໜູນ ຢາກເປັນສະປອນເຊີ ຢາກເປັນຜູ້ໄປເວົ້າ ຢາກເປັນອີ່ຫຍັງ ຢາກປະກອບສ່ວນ ເຂົ້າໄປໂພສຢູ່ໃນເພຈຂອງບາແຄມວຽງຈັນໄດ້ເນາະ. ຢູ່ໃນເຟສບຸກເນາະ ບາແຄມວຽງຈັນ ເຂົ້າໄປເສີດເລີຍເນາະ. ແລ້ວກະຖ້າຜູ້ໃດມີຄຳຖາມເພີ່ມເຕີມເນາະ ຖາມຢູ່ໃນຫັ້ນ. ລັບລຸງໂອດເອງເນາະ ກໍເປັນສ່ວນໜຶ່ງໃນການປະສານງານ ການຈັດງານນີ້ເນາະ. ສະນັ້ນ ຖ້າຜູ້ໃດມີຄຳຖາມ ຫຼືວ່າມີຂໍ້ສົງໄສ ຫຼືວ່າມີຫຍັງຢາກປະກອບສ່ວນ ເຊີນໄດ້ເລີຍເນາະ ຫຼັງໄມມາຫາລຸງໂອດ ຫຼືວ່າໄປໂພສຢູ່ໃນເພຈຂອງບາແຄມວຽງຈັນໄດ້ເນາະ. ລ່າສຸດເນາະ ລ່າສຸດແມ່ນພວກເຮົາຕົກລົງກັນວ່າຈະເອົາວັນທີ 25 ເດືອນ 10 ເນາະ ເປັນງານບາແຄມປີ 2014 ເນາະ. ເຊິ່ງແຕ່ລະປີເຮົາເຮັດມາຈະມີໂລໂກ້ແຕກຕ່າງກັນໄປເນາະ. ອັນນີ້ໂລໂກ້ຂອງປີນີ້ເນາະ ຈະອອກຂຽວເນາະ ແລ້ວກໍມີອະນຸສາວະລີຢູ່ນີ້ເນາະ. ສະນັ້ນຢ່າລືມເນາະ ແລ້ວພົບກັນທີ່ງານບາແຄມເນາະ ແລະ ອີກເທື່ອໜຶ່ງເນາະ ແລ້ວພົບກັນກັບລຸງໂອດຂີ້ໂມ້ເນາະ. ຂໍຂອບໃຈ.